ໝົດເລີຍ. ເຕັມຜ້າຈົນຂາດ ມັນໜາວເມື່ອຄືນນີ້ເດ້. ຂາດ. ຂາດກໍມີຈັກພື້ນນີ້ລູກ? ເທົ່ານີ້ແຫຼະ ແລ້ວກໍນີ້. ແລ້ວປູນອນກໍບໍ່ໄດ້ມີແຄ່ນີ້ບໍ່? ບໍ່ ບໍ່ໄດ້ປູ ນອນແບບນີ້ເລີຍ. ກໍເຢັນແຫຼະເນາະ ພີ່ນ້ອງເອີຍ. ໂທດເດີ. ໂດຍ. ພີ່ນ້ອງເອີຍ ຈັກປີແລ້ວລູກ? ຫຼາຍ ທີ່ວ່າກະ ຫຼາຍປີແລ້ວ. ໂດຍ. ເອົາມາແລກເອົາຊ້ຳຈັກບໍ່? ແມ່ນ. ໂອເຄ ໂອເຄເນາະ. ເອົ້າ ເຂົ້າໜົມອັນເກົ່າຫັ້ນລະ ພໍດີ. ໂດຍ. ຄິດວ່າຊິໄປຝາກຄົນອື່ນນຳ ບັດ ໂດຍ. ກິນແລງ. ໂດຍ. ແລ້ວກໍເລີຍຊື້ ອັນນີ້ເຈົ້າບ້ານຈະເອີ້ນຫຍັງລູກ? ຫຍັງກໍ ທາຍມາດູ ຖົງລະ 20 ພັນ. ພະໂລ້ໄຂ່. ແມ່ນໆໆ ເນາະ ຍັງອຸ່ນໆ ຢູ່ເດ້ນີ້ເນາະ. ໂດຍ. ອັນນີ້ກໍຊິເປັນ ອັນນີ້ຊິເປັນແກງເຜັດນັ້ນແຫຼະ ອັນນີ້ລູກ ຖົງລະ 20 ພັນຄືກັນ ລະວ່າຊື້ມາແຕ່ ໂຮງຮຽນ. ໂດຍ. ພີ່ນ້ອງ ແລ້ວລະວ່າຊື້ເຂົ້າເຈົ້າມາໃຫ້ນຳ. ໂດຍ. ເອີ້ນວ່າກິນເຂົ້າແລງ ແຕ່ວ່າຄືເຈົ້າຄືຊິອີ່ມແລ້ວລະເນາະ. ເດິກຂ້າງໃນກິນອີກ. ເດິກຂ້າງໃນກິນອີກ. ເດິກ. ໄປຍ້າຍແລ້ວບໍ່? ບໍ່ ຫຼັງ ມັນກໍຍັງອີກບໍ່? ຈັກແລ້ວ ຍ້າຍມານຳແມ່ນະ ຍັງຖືກນະ. ເດ້ ຫວ່າງຫຼັງລູກກໍຍັງໄຄ ຍັງຢູ່ໄຄ. ອັນນ່າ ຄືວ່າເປັນຫຍັງເກາະ? ເປັນໂລກຫຍັງ? ເປັນວິນ ເປັນອັນນັ້ນ ເປັນບ້າໝູ. ເປັນບ້າໝູ ຊັກບໍ່? ລົມຊັກບໍ່? ເຈົ້າ. ເປັນມາຈັກປີແລ້ວນະ? 20 ປາຍກວ່າປີແລ້ວ. ໂອ້ ຕັ້ງແຕ່ນ້ອຍເປັນບ່າວພຸ້ນເດ້ເນາະ. ອັນໂລກຊັກ ໂລກບ້າໝູນີ້ ມັນເກີດຈາກສາເຫດຫຍັງບໍ່? ຈັ່ງວ່າ ຈັກ. ເອົ້າ ພີ່ນ້ອງເອີຍ ສະບາຍດີເດີພີ່ນ້ອງ ສະບາຍດີກັນເບິດຄູ່ສູ່ສູ່ຄົນ ພີ່ນ້ອງເອີຍເນາະ. ມາຢູ່ຕອນຄ່ຳໆອີກລອບໜຶ່ງ ພີ່ນ້ອງເອີຍ ຢູ່ເຮືອນຢູ່ຊານຂອງທາງນ້ອງນ້ອຍເນາະ ພີ່ນ້ອງເອີຍ ລອບຄ່ຳ. ອັນນ່າ ພໍດີບ່າວຍາວກະມາ ຕາຫານ້ອງສາຍຟ້າ ພີ່ນ້ອງເອີຍ ເຂົ້າມາຢ້ຽມມາຢາມການເປັນຢູ່ຂອງນ້ອງໆເພິ່ນເປັນແນວໃດເນາະ ສາມຄົນພໍ່ລູກ ພີ່ນ້ອງເອີຍເນາະ. ແລ້ວກະຄືໄດ້ຍິນຂ່າວວ່າຈະເຈາະນ້ຳມື້ອື່ນເນາະ ຕາມທີ່ບ່າວຍາວຖາມທາງບ່າວໄລ ພີ່ນ້ອງເອີຍເນາະ. ແລ້ວກະຄືຊິໄດ້ຕຽມນ້ຳຕຽມໃນ ເພື່ອເຈາະ ແລະ ຊິເຈາະໄດ້ຫຼືບໍ່ ກະຖ້າເບິ່ງນຳກັນ ພີ່ນ້ອງເອີຍເນາະ. ທາງທ້າວພໍ່ລາວກະນັ່ງຜິງໄຟຢູ່ພຸ້ນ ພີ່ນ້ອງເອີຍເນາະ. ເພາະວ່າມັນໜາວວ່າຊັ້ນເນາະ. ກະລົບກວນນ້ອງເພິ່ນອີກໜ້ອຍໜຶ່ງ ພີ່ນ້ອງເອີຍ ເພື່ອຜັກດັນໃຫ້ພີ່ໃຫ້ນ້ອງເບິ່ງເນາະ ອີກລອບໜຶ່ງເດີພີ່ນ້ອງເດີເນາະ. ກະແນວໃດກະພິຈາລະນາຄລິບຂອງນ້ອງເພິ່ນອີກລອບໜຶ່ງ ພີ່ນ້ອງເອີຍເນາະ. ກະຖືວ່າຕອນນີ້ FC ກະຍັງສົນໃຈນ້ອງເພິ່ນຫຼາຍ ພີ່ນ້ອງເອີຍ ຕອນນີ້ເນາະ. ທາງນັ້ນເພິ່ນກະບໍ່ຍອມອອກຜິງໄຟກະຢ່າແຫຼະ ພີ່ນ້ອງເອີຍ. ດຽວບໍ່ຍາວລົມນ້ອງເພິ່ນກະໄດ້. ໂອ້ ນີ້ບໍ່ລະ ໝ່ອງຢູ່ໝ່ອງນອນເຈົ້າໂຕນີ້ບໍ່? ໂດຍ. ໂຕນີ້ເນາະ ໂຕເຈົ້ານອນນີ້ເນາະ. ໂດຍ. ກາງມຸ້ງບໍ່? ບໍ່ໄດ້ກາງ. ເຮັດໄດ້ຊະ ນອນເລີຍ. ໂດຍ. ນອນແບບ ອັນຫຸ່ມຜ້າຕຸ້ມເອົາເລີຍ. ໂດຍ. ເອົາ ພີ່ນ້ອງເອີຍ ດຽວປ່ຽນມຸມກ່ອນໜ້ອຍໜຶ່ງ ພີ່ນ້ອງເອີຍ ສຳພາດນ້ອງເພິ່ນຢູ່ເທິງເຮືອນເນາະ. ໂດຍ. ສະບາຍດີລະ. ສະບາຍດີ. ສະບາຍດີເດີ. ໂດຍ. ສະບາຍດີ ສະບາຍດີ. ເຫຼື້ອມຕາໜ້ອຍໜຶ່ງເນາະ. ໂດຍ. ເຫຼື້ອມບໍ່? ກະບໍ່ຕ້ອງເບິ່ງໄຟ. ໂດຍ. ເສີມຂອງລາວວາວຂຶ້ນໄປໜ້ອຍໜຶ່ງ ເພາະວ່າກາງຄືນນະ ພີ່ນ້ອງເອີຍ ເຮົາຕ້ອງເປີດຟືນເປີດໄຟ. ອັນນີ້ນີ້ ບ່ອນຢູ່ເຖົ້າພໍ່ເຖົ້າແມ່ບໍ? ໂດຍ. ບໍ່ຢາກແຈ້ງເນາະ. ໂອເຄ ເຈົ້າບໍ່ຕ້ອງແນມເບິ່ງໄຟເດີ. ໂດຍ. ໂອເຄເນາະ. ມີແຕ່ວ່າ ອັນນີ້ນີ້ບ່ອນຢູ່ ບ່ອນຢູ່ ໂດຍ ບ່ອນນອນ. ໂດຍ. ຂອງທາງເຖົ້າແມ່ບໍ່ນີ້? ໂດຍ. ໃຊ້ຜ້າລາວນະ ເບິ່ງຈັບເບິ່ງ ຂາດໝົດເລີຍ. ອໍ ອັນນີ້ລາວຫົ່ມຫຼືລາວປູນີ້? ຫົ່ມເບິດເລີຍ. ເອີ ເຕັມຜ້າຈົນຂາດ ມັນໜາວເມື່ອຄືນນີ້ເດ້. ເອີໆໆ ຂາດ. ສາດກໍມີຈັກຜືນນີ້ລູກ? ເທົ່ານີ້ແຫຼະ ແລ້ວກໍນີ້. ລາວປູນອນກໍບໍ່ໄດ້ມີແຄ່ນີ້ບໍ່? ບໍ່ ບໍ່ໄດ້ປູ ນອນແບບນີ້ເລີຍ. ກໍເຢັນແລ້ວເນາະ ພີ່ນ້ອງເອີຍ. ເອີ ໂທດເດີ. ໂດຍ. ພີ່ນ້ອງເອີຍ ຈັກປີແລ້ວລູກ? ຫຼາຍ ຫຶ? ທີ່ວ່າກະ ຫຼາຍປີແລ້ວ. ໂດຍ. ເອົາມາແລກເອົາຊ້ຳຈັກບໍ່? ແມ່ນ. ໂອເຄ ໂອເຄເນາະ. ເອົ້າ ຂະໜົມອັນເກົ່າຫັ້ນນະ ພໍດີ. ໂດຍ. ຄິດວ່າຊິໄປຝາກຄົນອື່ນນຳບັດ. ໂດຍ. ບໍ່ໄດ້ໄປ ພີ່ນ້ອງເອີຍ. ເອົາໄປຝາກນ້ອງສາຍຟ້າ ລະກີ້ວ່າຊິໄດ້ໄປຫານ້ອງບຸນມານຳ ບໍ່ໄດ້ໄປຊ້ຳເນາະ. ໂດຍ. ແລະລາວເວົ້າວ່າຢ້ານເຈົ້າບໍ່ມີແນວກິນແລງ. ໂດຍ. ລາວເວົ້າກໍເລີຍຊື້ ອັນນີ້ເຈົ້າບ້ານຈະເອີ້ນຫຍັງລູກ? ຫຍັງກໍ ຖ່າຍມາດູ ຖົງລະ 20 ພັນ. ພະໂລ້ໄຂ່. ເອີ ແມ່ນໆໆເນາະ. ຍັງອຸ່ນໆຢູ່ເດ້ນີ້ເນາະ. ໂດຍ. ອັນນີ້ກໍຊິເປັນ ອັນນີ້ຊິເປັນແກງເຜັດນັ້ນແຫຼະ ອັນນີ້ລູກ. ຖົງລະ 20 ພັນຄືກັນ ລາວວ່າຊື້ມາແຕ່ໂຮງຮຽນ. ໂດຍ. ພີ່ນ້ອງ ແລ້ວລາວວ່າຊື້ເຂົ້າເຈົ້າມາໃຫ້ນຳ. ໂດຍ. ເອີ້ນວ່າກິນເຂົ້າແລງ ແຕ່ວ່າຄືເຈົ້າຄືຊິອີ່ມແລ້ວລະເນາະ. ເດິກຈັ່ງໃດກິນອີກ ເດິກຈັ່ງໃດກິນອີກ ເດິກລະຢາກເດ້. ເອີ ຈັກໜ້ອຍກໍຄືໝູໄດ້ໜ້ອຍເນາະ. ໂດຍ. ພີ່ນ້ອງເອີຍ ເບັງອອກ ເບັງອອກໄດ້ຫັ້ນເນາະ. ເອີ ຊື້ເຂົ້າເຈົ້າ ແຊບໄດ໋ກັບເຂົ້າຮ້ານນີ້ ຍອມຮັບຢູ່ ບໍ່ຍາວ. ໂດຍ. ເຄີຍຊື້ ກິນກັບ ເຈົ້າເຄີຍຊື້ກິນຢູ່ບໍ່ ຢູ່ຮ້ານ ໝ່ອງຮ້ານໝ່ອງໃກ້ໆເດີ່ນບານຫັ້ນນະ? ບໍ່. ບໍ່ເຄີຍໄປບໍ່? ເພາະເຂົ້າ ກັບເຂົ້າລາວຮູ້ສຶກວ່າລາວເຮັດກິນແຊບນະເນາະ. ໂດຍ. ແຕ່ກ່ອນແຕ່ກີ້ບໍ່ຍາວກໍຊື້ກິນຕະຫຼອດ ພີ່ນ້ອງເອີຍ ເພາະວ່າລາວວ່າກໍກິນຄືກັນເນາະ. ຖົງໜຶ່ງ 20 ພັນ ສອງຖົງກໍ 40 ເຂົ້ານຳອີກ 10 ພັນ ເບິດບໍ່ ເຈົ້າກິນເບິດເຂົ້າ? ເບິດ ດຶກສັກໜ້ອຍປະມານຫວ່າງ 9 ໂມງຫຼື 10 ໂມງ. ບໍ່ ກິນບາດໜຶ່ງເບິດບໍ່? ໝົດ. ອໍ ເດ້ ດຶກມາລະຢາກ. ສະແດງວ່າກິນຫຼາຍພໍສົມຄວນຢູ່ເຈົ້າກໍເນາະ. ເອີ ຄືຊິນອນເລິກສອງມື້ແລ້ວເນາະ ລະວ່າມາສອງມື້ນີ້. ກໍບໍ່ເດິກປານໃດ. ເພາະວ່າມື້ຄືນນີ້ກະເລິກເຕີບຢູ່ໄດ໋ພີ່ນ້ອງ ກໍວ່າບໍ່ເລິກ ກະເມື່ອຄືນນີ້ກະລະວ່າແຮງເລິກກວ່າເຈົ້າແຫຼະ ເພິ່ນຮອດເຮືອນ 8 9 ໂມງພຸ້ນ. ເອີ ແລ້ວຍັງກິນເຂົ້າແລງ ຄືວ່າອີ່ມນະ? ກິນອັນຂອງບ່າວນິວເອົາ ເຂົ້າຈີ່ ເຂົ້າຈີ່ ຂະໜົມ ຂະໜົມ ນ້ຳໝາກພ້າວ ນ້ຳໝາກພ້າວ ຕົ້ມໝີ່ ນ້ຳໝີ່. ໂດຍ. ແໜ້ນເລີຍບາດນີ້. ເດິກຈັກໜ້ອຍ ເດິກຈັກໜ້ອຍກິນອີກ. ໂດຍ. ແຕ່ມັນບໍ່ບູດດອກ ເພາະວ່າມັນເປັນ ມັນໜາວ. ໂດຍ. ແນວໃດກໍບໍ່ບູດ. ກິນຕອນເຊົ້າກໍໄດ້ເນາະ. ໂດຍ. ແລະມື້ອື່ນນີ້ແມ່ນເຈາະນ້ຳເນາະ ສະຫຼຸບແລ້ວບໍ່ໄດ້ວ່າເຈາະມື້ອື່ນບໍ່? ໂດຍ. ແລະແມ່ນໄປຕັກຢູ່ໃສບັດນີ້ແຫຼະ ເພິ່ນນະ? ຢູ່ຫ້ວຍພຸ້ນແຫຼະ ໄປແກ່ຢູ່ຫ້ວຍ ຄັນມີຜູ້ຂັບລົດ. ໂດຍ ຄັນມີຜູ້ຂັບລົດ. ກະຂັບກະບໍ່ໄດ້ແຫຼະ ລາວກໍຂັບເປັນຢູ່ ກໍເກງໃຈເພິ່ນເນາະ ພີ່ນ້ອງເອີຍ ລາວກໍໄດ້. ເອີ ບໍ່ໄດ້ກໍໄດ້ ບໍ່ໄດ້ແຮງຂັບຄ່ອງແຫຼະເນາະ. ໂດຍ. ບໍ່ໄດ້ແຮງຂັບຄ່ອງຂັບຖະໜັດເລີຍແຫຼະ. ແຕ່ວ່າຊິ ບັນຫາມັນຊິເຈາະໄດ້ຫຼືບໍ່ ພີ່ນ້ອງເອີຍ ເພາະວ່າ ມັນດິນຊາຍ ມັນສູງ ດິນສູງ ດິນສູງ ແລະເປັນດິນດານອີກວ່າຊັ້ນເນາະ. ໂດຍ. ກໍເບິ່ງກ່ອນເນາະ ແຕ່ບໍ່ຍາວຄິດວ່າໜ້າຈະໄດ້ຢູ່ແຫຼະ ພີ່ນ້ອງເອີຍ. ໃຫ້ເພິ່ນມາຢາມ ໃຫ້ເພິ່ນມາຢາມເບິ່ງແລ້ວກໍຮູ້ ໄດ້ຫຼືບໍ່ໄດ້ກະ. ໂດຍ. ເມື່ອຍບໍ່? ບໍ່ໄດ້ເມື່ອຍບໍ່? ບໍ່. ອົດເອົາຫັ້ນແຫຼະ ຄືລາວເວົ້າຫັ້ນແຫຼະເນາະ. ໂດຍ. ຄືລາວເວົ້າຫັ້ນແຫຼະ ອົດເອົາ. ເມື່ອຍກໍເຮັດຈັ່ງໃດເນາະ ເພາະວ່າຍັງບໍ່ທັນເບິດເດ້ ທີມງານລາວບ່າວຍັງຫຼາຍເດ້ນີ້. ໂດຍ. ຈັກຄົນ ປະມານຈັກຄົນມື້ນີ້? ຫຼາຍຄົນຢູ່ ກໍຈະມາເບິ່ງເທື່ອສອງລົບ. ຄືລາວບ່າວກໍສອງ. ໂດຍ. ລາວບ່າວກໍສອງລົບ. ປະມານຈັກຄົນເນາະ ບັດນີ້ ຫ້າ ຫົກ ເຈັດຄົນພຸ້ນແຫຼະເນາະ. ໂດຍ. ທີມງານລາວບ່າວທັນໄດ້ເບິດແລ້ວ. ຍັງ ເຂົາເຈົ້າມາຕອນແລງ ແລ້ວກະສີ່ຫ້າຄົນ ຕອນຂຶ້ນລົດຈັກ. ຍັງຫຼາຍ ຍັງລົງມາແຕ່ເຊໂປນພຸ້ນ ຍັງຫຼາຍພີ່ນ້ອງເອີຍເນາະ. ໂດຍ. ຍັງອີກຫຼາຍຄົນຢູ່. ເພິ່ນນອນເພິ່ນກໍບໍ່ໄດ້ກາງມຸ້ງກັນເລີຍ ເພິ່ນນອນ. ບໍ່. ເພິ່ນນອນກອດກັນໄດ້ເນາະ. ໂດຍ. ຫົວຍັງໄງ ອ້າວ ກໍຊິນອນກອດກັນຕົວະນີ້ເນາະ ບໍ່ໄດ້ ບໍ່ແມ່ ນອນກອດກັນບໍ່? ເອີ ກອດທີລະມັນຈັ່ງອຸ່ນ. ເພາະວ່າສາດວິ້ງດຽວ ຈັກວ່າສາດເອົາລົງໄປປູໃຫ້ລາວບ່າວອັນໜຶ່ງ ຈັກເບິ່ງ. ໂດຍ. ກໍເຫຼືອອັນໜຶ່ງ ດຽວຊິນອນລາວຈັ່ງຂຶ້ນມາປູອີກເນາະ. ເອີ ຄັກໆ ພີ່ນ້ອງເອີຍເນາະ ຖືວ່ານ້ອງເພິ່ນກະເລີ່ມມີຜູ້ເພິ່ນເຂົ້າມາຫາ ຖ້າຈະເຂົ້າມາ ເຂົ້າມາເນາະ ດີອົກດີໃຈນຳເຈົ້າຫຼາຍໆ ອີ່ຫຼ້າ. ໂດຍ. ຖືວ່າເຢັນເນາະພີ່ນ້ອງ ມື້ນີ້ກະ ອີ່ຫຼ້າເຄີຍໄປຈາກພໍ່ຈາກແມ່ບໍ່? ບໍ່ເຄີຍ. ແຕ່ໃຫຍ່ມານີ້ນະ ບໍ່ເຄີຍ ເຄີຍໄປເຮັດວຽກທາງອື່ນຢູ່ບໍ່? ເຄີຍໄປແຕ່ຢູ່ດົງເຫັນແຕ່ດົນໆ ເລີຍ ແຕ່ເງິນເດືອນ 700,000 ພຸ້ນແຫຼະ. ໄປເຮັດວຽກຫຍັງ 700,000? ງານບ້ານ ຕອນນັ້ນມັນຍັງບໍ່ທັນໄດ້ແພງ. ເອີ ແຕ່ດົນໆ ກໍຈະຍັງນ້ອຍກວ່ານີ້ອີກຈັກຢູ່ບໍ່? ແມ່ນ. ອັນຂຽດທີ່ເຈົ້າໄປຫາຂາຍມື້ນັ້ນນະ ເຈົ້າໂຮມໄປຫຼາຍມື້ບໍ່ ຫຼືວ່າ? ເປັນທິດ ບາງມື້ກະບໍ່ຮອດ. ແບບອີງຕາມແຕ່ແບບມື້ມັນລົມແລ້ວມັນບໍ່ອອກ ແລ້ວກະບໍ່ໄດ້. ອີງຕາມແຕ່ວ່າຂຽດອອກບໍ່ອອກ. ພໍ່ກໍໄປກ້ານຄືກັນໃຊ່ບໍ່? ຄັນເຮົາໄປກັບແມ່ແຫຼະ ພໍ່ພາວຖຽງ ໄປຢູ່ພາວຖຽງ. ໄປສອງຄົນກັບແມ່. ມື້ນັ້ນເຈົ້າຂາຍໄດ້ເທົ່າໃດ? ມື້ນັ້ນບໍ່? ອ້າຍນະຊື້ ນີ້ 250,000. ບໍ່? ໂດຍ. ໂອ້ ອັນ 250,000 ນັ້ນ ຈັກມື້ເຈົ້າຈັ່ງໄດ້? ມື້ນັ້ນເປັນທິດພຸ້ນບໍ່ ເຂົາບອກວ່າ. ເອີ ເຮົາ ເພື່ອຊິອອກໄປ ເຮົາໂຮມໄວ້ແມ່ນບໍ່? ແມ່ນ ເຮົາກາມາໂຮມຂັງ. ແມ່ນ. ບາງເທື່ອມັນຕາຍແລ້ວກໍຖິ້ມໄປ. ຕາກແດດກິນ. ເອີ ຕາກແດດໃຫ້ມັນແຫ້ງກິນ. ບໍ່ຍອມຖິ້ມອີກ ຕາກແດດອີກ. ຫາມາເມື່ອຍບໍ່ຖິ້ມ. ເອີ ຖ້າຄືໜາວຊີ້ນີ້ຍາກເລີຍເນາະ ມັນບໍ່ອອກ. ແມ່ນ ໜາວແລ້ວມັນບໍ່ອອກ. ນີ້ກໍເລີ່ມໜາວແລ້ວພີ່ນ້ອງເອີຍ. ໂດຍ. ຈັກໜ້ອຍຊວນນ້ອງເພິ່ນລົງໄປກອງໄຟອີກແລ້ວນີ້ເນາະ. ບໍ່ໄຫວ ຢູ່ ບ່າວຍາວບອກໄວ້ເລີຍວ່າ ຢູ່ໄດ້ແຕ່ນຳກອງໄຟເທົ່ານັ້ນພີ່ນ້ອງເອີຍ ຊ່ວງນີ້ນະ. ພໍໄດ້ຢູ່ໄດ້ແຕ່ກອງໄຟ ຖ້າບິດອອກຈາກກອງໄຟນີ້ກໍຮຽບຮ້ອຍແລ້ວແຫຼະເນາະ. ໂດຍ. ມີແຕ່ວ່າຄວາມຝັນລາວນີ້ແມ່ນອາດຈະເປັນຈິງມື້ອື່ນແລ້ວພີ່ນ້ອງ ຄວາມຝັນນ້ອງເພິ່ນເນາະ. ທີ່ກະບຸນນ້ອງເພິ່ນທີ່ໄປຂາຍຂຽດພີ່ນ້ອງເອີຍ. ໂດຍ. ແລະປົກກະຕິນະໃຜໄປຂາຍລະ? ແມ່ໄປ. ເຈົ້າຄິດແນວໃດ ເຈົ້າຄືໄດ້ໄປຂາຍມື້ນັ້ນ? ມື້ນັ້ນແມ່ເມືອແບບມີມື້ຫໍ່ເຂົ້າຕົ້ມມື້ນະ ຢູ່ເຮືອນງານ. ແຕ່ແມ່ໃຫ້ເຮົາອອກໄປ. ເຈົ້າຂາຍຈັກໂມງມື້ນະ? 12 ໂມງ. ເຈົ້າອອກໄປ ອອກໄປ ອອກໄປເຝົ້າຖ້າແມ່ນະ 12 ໂມງ. ໂດຍ ອອກໄປພ້ອມແມ່ ແລ້ວກະຕອນນັ້ນບໍ່ທັນໄດ້ມີຄົນ ແລ້ວກະເຈົ້າອອກມານຳຫຼັງ. ແລ້ວກະພໍດີເຫັນລາວບ່າວນັ້ນມາພໍດີເນາະ. ໂດຍ. ເຈົ້າ ສະແດງວ່າເຈົ້າກໍຢູ່ຫັ້ນບໍ່ໄດ້ເຫິງແມ່ນບໍ່? ແມ່ນ. ພໍດີຈຸດເລີ່ມຕົ້ນນ້ອງເພິ່ນກະຂາຍຂຽດພີ່ນ້ອງເອີຍ. ໂດຍ. ຂາຍຂຽດ ຂຽດຂີ້ໝູ ຫຼືວ່າຂຽດນາ ຂຽດນາ ທາງນ້ອງເພິ່ນເອີ້ນນະ. ແລະບາງ ທາງບ່າວຍາວນຳ ແລະທາງນ້ອງໆ ທາງນິວ ທາງບໍ່ຕູນນະເຫັນ ເລີຍອັນ ແບບຢາກຖ່າຍທຳບັນຍາກາດໃຫ້ພີ່ໃຫ້ນ້ອງເບິ່ງ ແລະຖ່າຍແລກໆ ນ້ອງເພິ່ນກໍຢາກອາຍໆຢູ່ ພີ່ນ້ອງ ກໍບໍ່ໃຫ້ຄວາມຮ່ວມມືປານໃດຫັ້ນ ແຕ່ພໍເວົ້າໄປເວົ້າມາບັດ ເອີ ເພິ່ນກໍໂອເຄຫັ້ນນະພີ່ນ້ອງ. ຕອນນີ້ເຊົາອາຍແລ້ວຕິ? ເຊົາແລ້ວ ລືມແລ້ວ ລືມແລ້ວ. ໂດຍ. ເອີ ເອີ ບໍ່ເປັນຫຍັງດອກເນາະ. ກໍມີແຕ່ນີ້ແຫຼະ ຊິເປັນແນວໃດຕໍ່ໄປກໍແລ້ວແຕ່ບຸນວາສະໜານ້ອງເພິ່ນ. ໂດຍ. ພີ່ນ້ອງເອີຍເນາະ. ແຕ່ສ່ຳນີ້ກໍຖືວ່າເນາະ ບ່າວຍາວວ່າໂອເຄແລ້ວ ນ້ອງເພິ່ນກະເປັນການຜົນດີເນາະ ທີ່ແບບທາງທີມງານເຂົ້າມາກະໄດ້ຢູ່ໄດ້ກິນກໍໄດ້. ໂດຍ. ແລ້ວກະໃນ ໃນນ້ຳ ແລ້ວກໍຄືລາວວ່າຊິເວົ້າແນວນີ້ລູກ ອັນ ຄືແຕ່ລະຄົນເຂົ້າມານີ້ມັນຊິບໍ່ຄືກັນເດີລູກເດີ. ໂດຍ. ຄຳເວົ້າຄຳຫຍັງແຕ່ລະຄົນກໍອາດຊິບໍ່ຄືກັນ. ໂດຍ. ບາງຢ່າງອີ່ຫຼ້າກໍອົດເອົານຳ. ໂດຍ. ແລະບາງຄົນກໍອາດຈະມາແລ້ວກໍເຂົາອາດຈະບໍ່ມີເງິນສ່ຳຄືກັນແຕ່ລະຄົນ. ໂດຍ. ບາງຄົນກໍມາອາດຈະມີແຕ່ມີຖົງໜຶ່ງ ຫຼືວ່າມີຫໍ່ໜຶ່ງ ກໍບໍ່ນຳເພິ່ນນັ້ນແຫຼະເດີ. ໂດຍ. ແລະປຽບທຽບໃສ່ຄືລາວບ່າວ ກໍລາວບ່າວບາງມື້ກໍອາດຈະມີເຂົ້າຕົ້ມ ໂດຍ ມີເຂົ້າຕົ້ມເຂົ້າໜົມກັບເຂົ້າກັບນ້ຳມາຝາກອີ່ຫຼ້າ. ໂດຍ. ແຕ່ບາງມື້ກໍອາດຈະບໍ່ມີເດີລູກເດີ. ໂດຍ. ກໍແລ້ວແຕ່ບາງມື້ທີ່ລາວບ່າວມາ ບາງມື້ກໍມີ ບາງມື້ກໍບໍ່ມີລະ. ໃຫ້ອີ່ຫຼ້າ ອັນວ່າ ເອົ້າ ໝູ່ອ້າຍຜູ້ນີ້ມາບັດຄືໄດ້ ຜູ້ນີ້ມາບັດຄືບໍ່ໄດ້ ເຈົ້າບໍ່ໃຫ້ ເຈົ້າເວົ້າວ່າທັນໄດ້ລູກເດີ. ໂດຍ. ອັນນີ້ບ່າວຍາວສອນນ້ອງເພິ່ນຕໍ່ໜ້າກ້ອງເລີຍພີ່ນ້ອງເອີຍເນາະ ສອນຕໍ່ໜ້ານຳກັນເລີຍ ເພາະວ່າຕົ້ນທຶນເຮົາແຕ່ລະຄົນມັນບໍ່ຄືກັນ. ໂດຍ. ເນາະ. ຄືວ່າມື້ອື່ນນີ້ທາງບໍ່ຕຽງກໍຊິເຂົ້າມາຢູ່ບໍ່? ຈັກລາວຢູ່ບໍ່ ບໍ່ຕຽງ? ຮູ້ຈັກ. ບໍ່ຕຽງຈັກເນາະ? ຈັກ. ຮູ້ຈັກແຕ່ບ່າວຕຽງຫັ້ນແຫຼະ. ບ່າວລີກໍບໍ່ຈັກເນາະ? ບໍ່. ຄືກັນນະ. ບໍ່ ຄືໝ່ອງໃດ? ຄືແຕ່ສຽງອີ່ລະ. ໜ້າຕາເຈົ້າຄືກັນ. ບໍ່ ຄືບໍ່ໄດ້ຄືອີ່ຫຼີ ເຈົ້າຖ້າເບິ່ງເດີມື້ອື່ນນີ້. ໂດຍ. ທາງມື້ອື່ນລະວ່າເພິ່ນຊິເຂົ້າມາ ເຂົ້າມາກໍເວົ້ານຳເພິ່ນດີໆເດີລູກເດີ. ໂດຍ. ແລ້ວກໍບໍ່ຕ້ອງໃຫ້ເພິ່ນບອກວ່າ ເວລາເຫັນເພິ່ນບໍ່ຕ້ອງບອກ ເພິ່ນຈັບກ້ອງມາແລ້ວກໍສະບາຍດີໂລດລູກເດີ. ໂດຍ. ບໍ່ຕ້ອງວ່າ ບໍ່ຕ້ອງໃຫ້ເພິ່ນບອກວ່າສະບາຍດີເດີ. ໂດຍ. ເຫັນໃຜຄືກັນ ລະວ່າເວົ້າຊ່ຳນີ້ແຫຼະ ເຫັນໃຜຄືກັນ ເຫັນລະວ່າຄືກັນ ເຫັນທາງອ້າຍເພິ່ນ ບໍ່ຕ້ອງໃຫ້ເພິ່ນບອກ ເຈົ້າເຮັດກ່ອນໂລດ ເຈົ້າເປັນຜູ້ນ້ອຍເດ້. ໂດຍ. ເລີ່ມໜາວແລ້ວພີ່ນ້ອງເອີຍ ມີແຕ່ເກັບກັບເຂົ້າໄວ້ໂລດ ໄວ້ກິນ. ໝູ່ໝາບໍ່ໄດ້ຂຶ້ນຖຽງລາວ? ບໍ່. ໂອເຄ ແຊບເດ້ພີ່ນ້ອງເອີຍ. ໂດຍ. ແຊບ ໄປ ລົງໄປລົມຢູ່ເຕົາໄຟພຸ້ນແຫຼະ ໜາວແລ້ວເດ້. ໂດຍ. ພີ່ນ້ອງ ເລີ່ມໜາວເຂົ້າ ໜາວເຂົ້າ ຄືຜ້າຫົ່ມເນາະ ຜ້າຫົ່ມ ຜ້າຫົ່ມນ້ອງເພິ່ນພີ່ນ້ອງເອີຍ ນີ້. ໄປ ໄປ ໃສ່ເຮີ້ຍ ໝູ່ຄູ່ ໄດ້ເທົ່າໃດແລ້ວ? ຈະໄດ້ຊິລົງໄປລົມນຳນີ້. ບໍ່ສູ້ບ່າວຕູນໄດ້ຂ້ອຍນະ ສູ້ບ່າວຕູນບໍ່ໄດ້. ເອົາ ໂຕ ເອົາໄວ້ ຜ້າແວ່ງນີ້ເຮີ້ຍ ຜ້າແວ່ງໂຕນີ້ ເອົານະແມ່ ໂຕລືມແມ່ນບໍ່? 100 ບໍ່ ໂຕລືມ. ເຮົາໃຫ້ນ້ອງມັນລະ. ໃຫ້ຫຍັງນະ? ຂະໜົມ ຂະໜົມ ຫິວແລ້ວບໍ່? ອົດເອົາ ອົດເອົາ ຖ້າພໍ່ ຫັນໜ້າມາເດີພໍ່. ສະບາຍດີເດີ. ຫັນໜ້າມາພີ້ກ່ອນກໍໄດ້. ຢ່າພາສູບເດີ ຢ່າ ເດີ ສະບາຍດີ ສະບາຍດີເນາະ. ໂອ້ຍ ຫຼ້າ ຫຍັບເຂົ້າໄປອີກລູກ ອີ່ພໍ່ກໍຫຍັບເຂົ້າອີກ ຫຍັບເຂົ້າກອງໄຟອີກ. ໂອເຄ ໂຮມກ້ອງມັນບໍ່ໄດ້ນະ. ບາດນີ້ ຮ້ອນແລ້ວບໍ່ລູກ? ຮ້ອນແລ້ວບໍ່ລູກ? ແມ່ແກະອອກກ່ອນ. ຮ້ອນແລ້ວ ຮ້ອນແລ້ວ. ບັນຍາກາດຄ່ຳໆ ພີ່ນ້ອງເອີຍ. ແມ່ນ ຕອນກາງຄືນ ຢູ່ກັບສາມໜຸ່ມຄືເກົ່າ. ໄປຕິດນິໄສນຳບໍ່ດີແລ້ວບາດນີ້ເນາະ. ຕິດນິໄສລາວແລ້ວບາດນີ້. ທຳງານຄ່ຳ. ວ່າແລ້ວກໍລາວໄປຄ່ຳຢູ່ໃສເນາະມື້ນີ້ເນາະ? ຢ້ານຢູ່ບຸນມາພາເພີນ. ຢ້ານຢູ່ ຢ້ານຢູ່ບ້ານນ້ອງບຸນມາພາເພີນເນາະ. ຄົນລະບ້ານກັນເນາະ ກັບນ້ອງບຸນມາເນາະ. ແມ່ນ. ຫິວເຂົ້າບໍ່? ບໍ່ຕູນ ຕູນ ຫິວເຂົ້າບໍ່? ເຮັດໄດ້ຊະ. ໃຜຊິຕີຂ້ອຍນະ? ໃຜຕີຂ້ອຍ? ຂີ້ໄກ່. ເວົ້າຄົນໃຈຮ້ອນຍາກໆເດ້. ມີແຕ່ວ່າໝູ່ຢາກຕີເພິ່ນ. ເຈົ້າລະວັງໂລດ. ຢາກຕີກັນ ມີຢາກຕີຄືນແລ້ວບໍ່? ນີ້ນຳດີ. ເອົາ ອົບອຸ່ນຢູ່ເຮືອນຊານນ້ອງເພິ່ນອີກຮອບໜຶ່ງ. ເກີບໄປໃສລູກ? ເກີບຂາດ. ເກີບຂາດ. ໄປຫົດໝາກໂມ. ໄປຫົດໝາກໂມ. ໂດຍ. ເ ກືອບຂາດເລີຍ. ໂດຍ. ໃຊ້ບາດນີ້ ບໍ່ມີ ບໍ່ມີ. ນ້ອງນິວ ຖອດໄໝຫຳ ຖອດໄໝຫຳ ຊິໄດ້ບໍ່? ບໍ່ໄດ້ຢ້ານເດ້ນີ້. ໃສ່ໄດ້ບໍ່? ສັ່ງໃຫ້ຖອດໄດ້ເລີຍ. ຈະເສຍສະຫຼະເພື່ອໄດ້ບໍ່? ເສຍ ໄດ້ຢູ່ ປາຕີນເປົ່າເມືອກໍໄດ້ດອກ ເຮົາບໍ່ຍາກ. ຫາກແຕ່ນ້ອງເພິ່ນກໍຊິໃສ່ບໍ່ໄດ້ອີກຕິ. ຊື້ 50 ພັນດອກ ມາລາວ. ໂອ້ ກະໄດ້ຢູ່ ບໍ່ແມ່ນມາດາວກະໄດ້ຢູ່. ໄດ້ຢູ່ ພີ່ນ້ອງເອີຍເນາະ. ມັນເວົ້າເລື່ອງໃຈພຸ້ນນະນີ້. ໂດຍ. ເນາະ. ເງິນໃນກະເປົາເດ້ ຊຳບໍ່ໄດ້ເວົ້າເຖິງບໍ່? ບໍ່ປານໃດແລ້ວຕອນນີ້. ທາງເຖົ້າພໍ່ເນາະ ຫາກໍເຫັນ ຈັກປີແລ້ວເຈົ້ານະ? 50 50 ປີ. ຄືວ່າພົກຢາ ພົກຢາຫຍັງກິນ? ຢາ ຢາລະງັບ. ໂອ້ ເຕັມກະຊັບເລີຍ ແມ່ນຂະໜາດລາວເຮັດ. ອັນວ່ານອນຢູ່ພຸ້ນໃດ໋. ໃຄຢູ່ ຍັງວ່າເປັນຂີ້ໄກ່ອັນນີ້ ລູກວ່ານອນຢູ່ພຸ້ນ ຂີ້ໄກ່ນວດ. ຖືກກະຊາມ ມັນມີອີກຕົວໜຶ່ງຢູ່ນີ້. ຕາຍ ຊ່າງເປັນແທ້ເຮີ້ຍນີ້ ກະຊາມ ຄືນັ່ງທ້າທາຍແທ້. ກຳລັງອ້າປາກ. ໂອ້ຍ ເຈົ້າ ມື້ໜ້າຍ້າຍເດີ ມື້ໜ້າເດີ ບໍ່ເດີ. ແມ່ຍ້າຍແລ້ວເດ້. ແມ່ຍ້າຍແລ້ວບໍ່? ບໍ່ຫຼັງ ມັນກໍຍ້າຍອີກບໍ່? ຈັກແລ້ວ ຍ້າຍມານຳແມ່ນະ ຍັງຖືກນະ. ເດ້ ຫວ່າງຫຼັງລູກກໍຍັງໄພ ຍັງຢູ່ໄພ. ອັນນ່າ ຄືວ່າເປັນຫຍັງເກາະ ເປັນໂລກຫຍັງ? ເປັນວິນ ເປັນອັນນັ້ນ ເປັນບ້າໝູ. ເປັນບ້າໝູ ຊັກບໍ່ ລົມຊັກບໍ່? ເຈົ້າ. ເປັນມາຈັກປີແລ້ວນະ? 20 ປາຍກວ່າປີແລ້ວ. ໂອ້ ຕັ້ງແຕ່ນ້ອຍເປັນບ່າວພຸ້ນເດ້ເນາະ. ອັນໂລກຊັກໂລກບ້າໝູນີ້ ມັນເກີດຈາກສາເຫດຫຍັງບໍ່? ຈັ່ງຫວະ ຈັກ. ແຕ່ກີ້ແຕ່ນ້ອຍນີ້ເຈົ້າກໍເປັນບໍ່ ຫຼືວ່າຕອນເປັນບ່າວບໍ່? ເອົາເມຍນີ້ ຊ່ວງເປັນເອົາເມຍນີ້ບໍ່ ຫຼືວ່າໃດ? ແຕ່ເອົາເມຍພຸ້ນເປັນ. ອາການມັນກຳເລີບ ມັນຊິເປັນລັກສະນະໃດພໍ່? ລັກສະນະມັນເປັນແບບຍິບໆ ຍິບໆ ເປັນວິນ ມົວຕາ ມົວຕາໂລດ ແລ້ວກະຊັກຈັ່ງຊີ້ບໍ່? ເຈົ້າເຄີຍເຫັນບໍ່ລາວເປັນ? ເຄີຍເຫັນເທື່ອໜຶ່ງແລ່ນຮອດຜູ້ຢ້ານໄຫ້. ແຕ່ນ້ອງນ້ອຍເດ້ ໄຫ້ຢ້ານ. ກິນຢາແລ້ວມັນຈັ່ງພໍຢູ່. ແລ້ວມານີ້ນະກິນຢາລະງັບໄວ້. ຢາຫຍັງຈະກິນນະພໍ່? ຢາອັນນີ້ ໃຫ້ລູກເບິ່ງເດີ. ບໍ່ບອກເຮົາກໍໄດ້ ບໍ່ເປັນຫຍັງ. ຢາລະງັບ ຮູ້ຈັກ ຢາລະງັບປະສາດ. ເວົ້າງ່າຍກໍຄືຢາລະງັບໂລດ. ໂດຍ. ແລະ ໂອ້ຍ ອ້າງລຳບາກນະ. ລະງັບປະສາດ. ແລະອັນໄປຊື້ຢູ່ໃສອັນນະ? ຢູ່ດົງເຫັນພຸ້ນ. ດົງເຫັນ. ຍ່າງໄປ ເບິດແລ້ວກໍຍ່າງໄປຊື້. ແພງເທົ່າໃດ? ເບິ່ງ ລາຄາເທົ່າໃດ? 20 ພັນບໍ່? 25. 25 ແລ້ວບໍ່? ກໍຍັງ ໂອ້ ຍັງໄຄຢູ່ເນາະ. ຍັງພໍມີຢາບັນເທົາໄປ. ຍັງເຫຼືອສາມອັນນີ້ບາດນີ້. ແມ່ນ. ບາດນີ້ກໍຍ່າງໄປດົງເຫັນແລ້ວບາດ. ພາກັນ ຢາລະງັບ ເວົ້າງ່າຍຄືໄປຊື້ໃນຢາລະງັບນີ້ເພິ່ນເອົາໃຫ້ແລ້ວບໍ່? ໄປຊື້ນີ້ບໍ່? ຖືແຜງໄປນຳ ຖືແຜງ ຖືແຜງໄປ. ໂອ້ ໂອ້ ບໍ່ຖືແຜງກໍຖາມວ່າລະງັບ ແລ້ວກໍຈຸເຂົາເຂົ້າໃຈໂລດ. ຂອງບ່ອນເຄີຍອ້າງເດ້. ລະງັບປະສາດ. ແມ່ນ ເຮົາເຄີຍເຫັນເພິ່ນຫຼາຍຄົນ ຫຼາຍຄູ່ຫຼາຍຄົນ ລະງັບປະສາດນີ້ເຂົາກໍຮູ້ເຂົ້າໃຈໂລດ. ເວລາຄົນແບບ ຄັ້ງມາກໍກິນນີ້ກໍໄດ້. ມີໂລກປະຈຳໂຕພີ່ນ້ອງເອີຍເນາະ ແລະກິນມື້ໜຶ່ງຈັກເມັດນີ້? ແລ້ວກິນຄູ່ມື້ບໍ່ ຫຼືວ່າ? ບໍ່ ສອງມື້ສາມມື້ເທື່ອໜຶ່ງ. ໂອ້ ຄ່ຳ ຄັນວ່າເຮັດວຽກໜັກນີ້ແລ້ວເຮົາກໍກິນເລື້ອຍໆ ເຮັດວຽກ ມັນຂຶ້ນ ມັນມີອາການແລ້ວບໍ່? ເມື່ອຍແລ້ວບໍ່? ບໍ່ແລ້ວ ບໍ່ໄດ້ເມື່ອຍຕິ? ບໍ່ໄດ້ເມື່ອຍ ແບບບິນໂລດແຫຼະ ແປງຫົວບຶດຕຶ້ມ. ຊ່າງເປັນເນາະ. ຢ້ານມັນມືດມາບັດ. ອັນໄມເກຣນນະຕ່າງຫາກເນາະ ໄມເກຣນນະເນາະ. ເຈັບຫົວ ເຈັບຫົວໄມເກຣນນະເນາະ. ກໍເຈັບຄືກັນແຫຼະ. ແຕ່ວ່າເຈັບຄົນລະຢ່າງເນາະ ອັນນີ້ວິນລົ້ມຕຶ້ມ ຊັກງັກລົດຫົວ. ແມ່ນ. ອັນຕະລາຍເດ້ນີ້ເນາະ ພີ່ນ້ອງເອີຍ. ອັນຕະລາຍ. ບໍ່ກ້າຮອດໄປຜູ້ດຽວຜູ້ຫຍັງແລ້ວເນາະ. ຄະແນນວ່າລີ້ນອອກມາກໍກັດລີ້ນຕົວເອງແລ້ວນະ. ຄັນໄປປ່າໄປດົງນີ້ບໍ່ກ້າຮອດໄປຜູ້ດຽວຜູ້ໃດເນາະ. ບໍ່ກ້າແລ້ວ. ຄັນບໍ່ໄດ້ກິນຢານີ້ນີ້ພີ່ນ້ອງ ຄັນເບິດຢານີ້ຄື ເຮົາວິນແຮງແລ້ວເຮົາກິນຢານີ້ກໍນັ່ງໂປະ ແລ້ວກໍກິນຢານີ້ກໍນັ່ງເສີຍຢູ່ ແລ້ວກໍ ຄືນມາ ຄືນມາຄືເກົ່າ. ກໍກິນທັນ. ຫຍ້ຳ ຫຍ້ຳກິນບໍ່? ຫຍ້ຳກິນເລີຍ. ຂົມບໍ່? ໂອ້ ກໍບໍ່ຂົມ ຢາລະອອມຫັ້ນຂົມ. ແຜງຕົວສີຂາວໆຫັ້ນຂົມ ຕົວຂາວຂົມ ອັນນີ້ບໍ່ຢາກຂົມ ອັນນີ້ຂົມບໍ່ແຮງ. ແລ້ວໂລກນີ້ມີແຕ່ກິນໄດ້ແຕ່ຢາ ຮັກສາບໍ່ຂາດບໍ່? ບໍ່ໄດ້ຂາດ. ຮັກສາໄດ້ຢູ່ ຫາກແຕ່ແພງບໍ່ ຫຼືວ່າແນວໃດ? ຫາກແຕ່ວ່າໂລກນີ້ບໍ່ເຫັນວ່າຂາດຈັກຄົນເດ້. ເພິ່ນຮັກສາຄືບໍ່ເຫັນເພິ່ນຫາຍຂາດ. ບໍ່ໄດ້ຂາດເດ້. ມີແຕ່ວ່າໃຜກໍຕ້ອງກິນຢາປະຈຳໂຕ. ຖືໄປເປັນຢາ. ໂລກອັນລົມຊັກນະ ເຂົາເອີ້ນເນາະ. ໄທກະ ເຈົ້າ ສ່ວນຫຼາຍກະເຫັນທາງຄົນເຊໂນກະຄືວ່າປົວບໍ່ຫາຍ ກິນຢາບັນເທົາໄປເລື້ອຍ. ເຈົ້າ ສະເພາະວານນີ້ວ່າໄປກ່ຽວຫຍ້າ ມື້ນີ້ກໍວ່າໄປກ່ຽວຫຍ້າອີກບໍ່? ໄປກ່ຽວຫຍ້າ ໄດ້ພໍຫາມາເລີຍ. ຈັ່ງນັ້ນແກວ່ງລົດກໍບໍ່ໄດ້ ແກວ່ງຫຍັງບໍ່ໄດ້ ມັນຢາກວິນ ມັນຢາກອັນນັ້ນ ບໍ່ໄດ້ຢາ. ຂັບເປັນຢູ່ລົດຫາກແກວ່ງບໍ່ໄດ້ບໍ່? ຂັບມັນກໍບໍ່ເປັນ ບໍ່ເປັນ ບໍ່ເປັນ ບໍ່ເປັນຂັບລົດ ມັນສະທ້ອນຫົວໃຈ. ສົ້ງລາວກໍຈົນຂາດເບິດເນາະ. ບໍ່ໄດ້ມີບໍ່ ສາວນ້ອງນິວ? ຈະມີເສື້ອຜ້າໄວ້ ເອົາມາ ມັນ ມີແຕ່ຂອງຜູ້ຍິງບໍ່? ໂຕເອົາມາມັນບໍ່ມີສົ້ງ. ມີແຕ່ຂອງຜູ້ຍິງເນາະ. ສ່ວນຫຼາຍນະ ເຄື່ອງນະ ມັນຢາກເປັນຂອງຜູ້ຍິງ ພີ່ນ້ອງເອີຍ ເພາະວ່າຜູ້ຊາຍນີ້ ຄືເອົາປຽບທຽບໃສ່ຄືບ່າວຍາວນີ້ ຖ້າບໍ່ຂາດບໍ່ຖິ້ມ. ແມ່ນ. ບໍ່ຄືຜູ້ຍິງໄດ້ໃສ່ ເພິ່ນປ່ຽນເລື້ອຍ ປ່ຽນເລື້ອຍ ພີ່ນ້ອງເອີຍ. ຄືເມຍບ່າວຍາວນີ້ ເຂົາດຽວປ່ຽນ ເຂົາດຽວປ່ຽນຫັ້ນນະ ເພິ່ນບໍ່ຢາກກັບມາໃສ່ຊ້ຳອີກຄືເຮົານະ. ແມ່ນ. ແຕ່ຄືເຮົານີ້ໃສ່ຈົນຂາດ ທຳໄດ້ໃສ່ນະ. ແຕ່ຜູ້ຍິງນີ້ເພິ່ນຊິປ່ຽນເດ້ ເພາະວ່າເພິ່ນເປັນອັນສະຕີ ແບບວ່າຕ້ອງແຕ່ງໂຕງາມນະພີ່ນ້ອງ. ແມ່ນ. ເປັນຜູ້ຍິງນະ ເນາະ ຫາຊິຮູ້ແລ້ວວ່າພໍ່ລາວເປັນ ຄົນຢາກເມືອກະ ແຈ້ງ ແຈ້ງ ແຈ້ງຊື່ເນາະ. ໄປສາ ມີແຕ່ນັ້ນແຫຼະເນາະ. ເຫັນບໍ່? ເອົາໄວ້ເວົ້າຜູ້ອື່ນນຳແດ່ເນາະ ພີ່ນ້ອງ. ກໍມີແຕ່ວ່າດີມົກດີໃຈນຳເດີພໍ່ເດີເນາະ. ໄດ້ຮັບຂ່າວດີ ໂດຍ ຄັ້ງແລກເນາະ. ກະນັ້ນແຫຼະ ຊຸມເຮົາເຂົ້າມາບໍ່ມີຫຍັງດອກ ມີແຕ່ເວົ້ານຳເພິ່ນໂລດ ມີແຕ່ບໍ່ຕ້ອງຢ້ານດອກ ບໍ່ຕ້ອງຢ້ານວ່າຊຸມເຮົາຊິເອົາລູກເອົາເຕົ້າເຈົ້າໄປຂາຍໄປຫຍັງ ບໍ່ຕ້ອງຢ້ານເດີ. ເຈົ້າ ເຈົ້າ. ຢ້ານແລ້ວ ເຈົ້າຢ່າແລ່ນໜີເດີບາດນີ້. ບໍ່ຢ້ານກໍໄດ້ເນາະ ເພາະວ່າ ລູກ ແຕ່ວ່າບໍ່ແລ່ນໜີບາດນີ້. ແຕ່ວ່າຢ້ານກໍຖືກແລ້ວລະພີ່ນ້ອງເອີຍເນາະ. ລະວັງໂຕໄວ້ ກໍລະວັງໂຕກໍດີແລ້ວ ຄົນແປກໜ້າແລ້ວກໍບໍ່ຕິນະ. ຄົນແປກໜ້າຢ້ານນະ. ແປກໜ້າແລ້ວກໍແມ່ກໍຢ້ານແລ້ວບາດນີ້. ຊາຍທາງບ້ານວ່າ ແຂກເຂົາທາງບ້ານນະ ພາຍຖົງວ່າ. ກໍແມ່ຊິຢ້ານນີ້. ອັນນັ້ນແຫຼະ ຂອງແມ່ນະ ມີແຕ່ໂຄກນຳບາດນີ້. ກໍເບິ່ງທ່າທາງເພິ່ນກ່ອນນັ້ນແຫຼະ ຄັນບໍ່ແມ່ນກຸ່ມຊຸມເຮົາອີ່ຫຍັງກະລະມັດລະວັງແດ່ ຖ້າວ່າບໍ່ເຫັນກໍຢ້ານນະພີ່ນ້ອງ. ເຈົ້າ ເຈົ້າ. ເຮົາກໍບໍ່ແນ່ເດ້ເນາະ ກໍຢ້ານເບິດເນາະ. ແມ່ນ. ຢ້ານນະ ຄືເຮົານີ້ ມັນຫ່າງຄົນ. ຢູ່ໄຮ່ຢູ່ນາພີ່ນ້ອງເອີຍເນາະ. ມີແຕ່ນັ້ນແຫຼະ ແລ້ວມື້ອື່ນຈັ່ງມາເບິ່ງນ້ຳເບິ່ງໃນນຳກັນເນາະ ຍາມມາຊຸມເຈົ້າກໍເລິກດື່ນແຫຼະ ອັນ ພາກັນຫຼັບກັນນອນເດີ. ເຈົ້າ ເຈົ້າ. ເຈົ້າ. ທາງອີ່ຫຼ້າກໍນອນໂລດ ມື້ອື່ນຈັ່ງວ່າກັນ ຈັ່ງພໍ້ກັນໃໝ່ເດີ. ໂດຍ. ມີແຕ່ນັ້ນແຫຼະ ລະບ່າວຊິອອກເມືອປະກ່ອນ. ຢູ່ດີມີແຮງອີ່ຫຼ້າ. ໂດຍ. ຂອບບຸນຂອບຄຸນເປັນຢູ່ບໍ່? ລອງເວົ້າເບິ່ງດູ. ສອນຢູ່ເດ້ເວັນ. ລືມ. ຮຽນເດີລູກເດີ. ໂດຍ. ຕ້ອງໃຫ້ແມ່ເຈົ້າເວົ້າສອນກໍໄດ້ນະ. ຍົກມືຂຶ້ນ ຢູ່ດີມີແຮງເດີ. ຢູ່ດີມີແຮງເດີ. ພີ່ນ້ອງ FC ພີ່ນ້ອງ FC ທຸກຄູ່ທຸກຄົນ ທຸກຄູ່ທຸກຄົນ. ຂໍໃຫ້ຢູ່ດີມີແຮງ. ຂໍຢູ່ດີມີແຮງ. ຄວາມເຈັບບໍ່ໃຫ້ໄດ້. ຄວາມເຈັບບໍ່ໃຫ້ໄດ້. ຄວາມໄຂ້ບໍ່ໃຫ້ມີ. ຄວາມໄຂ້ບໍ່ໃຫ້ມີ. ປາດຖະໜາສິ່ງໃດ. ປາດຖະໜາສິ່ງໃດ. ຂໍໃຫ້ໄດ້ສິ່ງນັ້ນ. ຂໍໃຫ້ໄດ້ສິ່ງນັ້ນ. ສົມຄວາມມຸ່ງໝັ້ນ. ສົມຄວາມມຸ່ງໝັ້ນ. ປາດຖະໜາ. ປາດຖະໜາ. ຢ່າເຈັບຢ່າຈົນ. ຢ່າເຈັບຢ່າຈົນ. ລ່ຳໆລວຍ ໆ. ລ່ຳໆລວຍໆ. ພ້ອມດ້ວຍຄອບຄົວ. ພ້ອມດ້ວຍຄອບຄົວ. ສາທຸ ສາທຸ. ນ້ອງນິວເວົ້າເບິດແລ້ວກໍຢ່າແຫຼະ ພີ່ນ້ອງເອີຍ. ຂອບຄຸນຂອບໃຈຫຼາຍໆເນາະ. ໄປ ມີແຕ່ນັ້ນແຫຼະ ທາງລະວ່າອອກເມືອປະກ່ອນ. ຢູ່ດີມີແຮງລູກ. ກິນແຕ່ຢາຫັ້ນແຫຼະ. ຢູ່ແຮງ ເດືອນໜຶ່ງ ສາທຸເດີ. ໂດຍໆ ຈ້າ ຈ້າ. ໂຊກດີປີໃໝ່. ສາທຸ. ສີຂາວຫັ້ນມັນຢາກແພງໝໍ.